ສະບາຍດີ. ສະບາຍດີ. ອ້າຍໝື່ນໄປໃສ ອ້າຍໝື່ນ? ລົງແຊ. ໄປຫາຢູ່ຫາກິນເນາະ. ໂດຍ. ໂອ້ ຄືດຸແທ້. ພີ່ນ້ອງເອີຍ ພຸ້ນ ທາງນັ້ນກະລູກແມ່ເຖົ້າໄທ. ສະບາຍດີ. ສະບາຍດີ. ໂອ້ ອັນນັ້ນກະລູກອັນສາວບຸນມີເນາະ. ເຈົ້າ. ມາແຕ່ໃສນະ? ກິນນ້ຳ ຫິວນ້ຳບໍ່? ຫິວນ້ຳແລ້ວ. ເພິ່ນມາແຕ່ຫາຟືນເນາະ. ເຈົ້າ. ໄດ້ຫຼາຍບໍ່ຟືນ? ອັນນີ້ແຫຼະ. ຫວ້າຍ ຄືມາໄດ້ຫຼາຍແທ້ພີ່ນ້ອງເອີຍ. ຟືນອີຫຍັງນະຮະ? ໃສ່ຂອດສິ້ນມາເລີຍ. ເຈົ້າ. ນີ້ພີ່ນ້ອງເອີຍ ມາແຕ່ຫາຟືນເນາະ. ເພິ່ນໄດ້ໝາກມ່ວງ. ເຈົ້າ ໝາກມ່ວງ. ເພິ່ນທາງລູກຊາຍ ອ້າຍໝື່ນ ສະບາຍດີ. ສະບາຍດີ. ຫົວຈຸກ. ສະບາຍດີດອກ. ສະບາຍດີຫົວຈຸກ. ເອົາເຫຼາະ. ສະບາຍດີ. ຮູ້ຈັກສະບາຍດີເນາະ ຫົວຈຸກ. ພີ່ນ້ອງເອີຍ ຖືວ່າຂະຫຍັນຢູ່ ມື້ນີ້ໄປຫາຢູ່ຫາກິນເນາະ. ໂດຍ. ເພິ່ນໄປໃສ່ມອງບໍ່? ໂດຍ. ໄກ່ດຳນະເປາະ. ໄກ່ດຳປອດກໍ. ອ້າວ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍເນາະ ທາງວາລາກໍໄດ້ມາແວະເຮືອນຊານຂອງທາງອັນອ້າຍໝື່ນເພິ່ນ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ເທີ ບໍ່ເຫັນອ້າຍໝື່ນມື້ນີ້ເນາະ. ເອົ້າ ສະບາຍດີ. ສະບາຍດີ. ອ້າຍໝື່ນໄປໃສ ອ້າຍໝື່ນ? ລົງແຊ. ໄປຫາຢູ່ຫາກິນເນາະ. ໂດຍ. ໂອ້ ຄືດຸແທ້. ພີ່ນ້ອງເອີຍ ພຸ້ນ ທາງນັ້ນກະລູກແມ່ເຖົ້າໄທ. ສະບາຍດີ. ສະບາຍດີ. ໂອ້ ອັນນັ້ນກະລູກອັນສາວບຸນມີເນາະ. ເຈົ້າ. ມາແຕ່ໃສນະ? ກິນນ້ຳ ຫິວນ້ຳບໍ່? ຫິວນ້ຳແລ້ວ. ເພິ່ນມາແຕ່ຫາຟືນເນາະ. ເຈົ້າ. ໄດ້ຫຼາຍບໍ່ຟືນ? ອັນນີ້ແຫຼະ. ຫວ້າຍ ຄືມາໄດ້ຫຼາຍແທ້ພີ່ນ້ອງເອີຍ. ຟືນອີຫຍັງນະຮະ? ໃສ່ຂອດສິ້ນມາເລີຍ. ເຈົ້າ. ນີ້ພີ່ນ້ອງເອີຍ ມາແຕ່ຫາຟືນເນາະ. ເພິ່ນໄດ້ໝາກມ່ວງ. ເຈົ້າ ໝາກມ່ວງ. ເພິ່ນທາງລູກຊາຍ ອ້າຍໝື່ນ ສະບາຍດີ. ສະບາຍດີ. ຫົວຈຸກ. ສະບາຍດີດອກ. ສະບາຍດີຫົວຈຸກ. ເອົາເຫຼາະ. ສະບາຍດີ. ຮູ້ຈັກສະບາຍດີເນາະ ຫົວຈຸກ. ພີ່ນ້ອງເອີຍ ຖືວ່າຂະຫຍັນຢູ່ ມື້ນີ້ໄປຫາຢູ່ຫາກິນເນາະ. ໂດຍ. ເພິ່ນໄປໃສ່ມອງບໍ່? ໂດຍ. ໄກ່ດຳນະເປາະ. ໄກ່ດຳປອດກໍ. ເວົ້າຫຍັງກັນ? ຖາມໄກ່. ໄກ່ ໂດຍ ຕົວດຳ. ພີ່ນ້ອງເອີຍ ເຮັດຫຍັງມື້ນີ້? ກິນເຂົ້າກັບຫຍັງມື້ນີ້? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງເລີຍ. ໂດຍ. ກໍມາອັບເດດເບິ່ງພີ່ນ້ອງເອີຍເນາະ ເຮືອນຊານເພິ່ນມື້ນີ້ເນາະ. ເພິ່ນໄດ້ເຮັດສວນແລ້ວແຫຼະ. ແລ້ວ. ແລ້ວແຫຼະພີ່ນ້ອງເອີຍ ດຽວໄປເບິ່ງສວນເພິ່ນກ່ອນພີ່ນ້ອງເອີຍ. ພຸ້ນ ທາງລູກແມ່ເຖົ້າໄທເພິ່ນກໍຈະເມືອແຫຼະ ກັບລູກສາວບຸນມີພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງອ້າຍໝື່ນເພິ່ນກະໂອເຄແລ້ວລະພີ່ນ້ອງເອີຍ ເຮືອນຊານເພິ່ນເນາະ ຍັງເຫຼືອແຕ່ສວນເພິ່ນນີ້. ໂອ້ ເພິ່ນກໍເອົາຂ່າມາປູກເດ້ພີ່ນ້ອງເອີຍ ນີ້. ນີ້ ມີຂ່າ ມີອັນນີ້ເນາະ ຫົວຂ່າ ແຕ່ຂີງຍັງບໍ່ເຫັນພີ່ນ້ອງເອີຍ. ນີ້ ກະຊິປະມານນີ້ແຫຼະພີ່ນ້ອງເອີຍ ເຄື່ອງປູກຂອງຝັງເພິ່ນເນາະ. ນີ້ ເຮືອນຊານພີ່ນ້ອງເອີຍ. ຮອບໆເຮືອນເພິ່ນກ່ອນພີ່ນ້ອງເອີຍ. ຊິຍ່າງເບິ່ງຮອບໆເຮືອນ ແຕ່ວ່າເຮືອນດ້ານຂ້າງພີ່ນ້ອງເອີຍເນາະ ເຮືອນດ້ານຂ້າງນີ້ເຂົາມ້າງໄປແລ້ວນີ້ພີ່ນ້ອງເອີຍ. ນີ້ ເພິ່ນມ້າງກັບຄືນເຂົ້າໄປສູ່ບ້ານໃນພີ່ນ້ອງເອີຍ. ເບິ່ງຫັ້ນມັນເຊເນາະ ນີ້ ລົມມັນໂຍກພັດຕົກລົງມານີ້ພີ່ນ້ອງເອີຍ. ເຮືອນຫຼັງນີ້ກໍໄດ້ເນາະ. ບາດນີ້ເຫຼືອແຕ່ເຮືອນອ້າຍໝື່ນກັບເຮືອນເອື້ອຍເພິ່ນພີ່ນ້ອງເອີຍ ຢູ່ໃນນີ້ເນາະ ໃນຈຸດນີ້ພີ່ນ້ອງເອີຍ. ສ່ວນຫຼາຍໝູ່ບ້ານນີ້ ເຂົາຈະປຸກເຮືອນໃນແຄມທາງວ່າຊີ້ລະພີ່ນ້ອງເອີຍ. ທີ່ຈິງມັນກໍເປັນທາງເລາະທາງກຽນເຮົານີ້ແຫຼະພີ່ນ້ອງເອີຍເນາະ. ພຸ້ນ ເຮືອນຫຼັງນັ້ນກະ ອອກໄປໃນນີ້ກໍມີເຮືອນສາມສີ່ຫຼັງພີ່ນ້ອງເອີຍ ຈັ່ງໄປຮອດທາງໃຫຍ່ພີ່ນ້ອງເອີຍເນາະ. ນີ້ແຫຼະ ຖະໜົນຫົນທາງເຂົ້າມາບ້ານຊຸມເພິ່ນນີ້ເນາະ. ບ້ານນີ້ກະກັນດານຫຼາຍພີ່ນ້ອງເອີຍເນາະ. ກວ່າຊິເຂົ້າມາຮອດກໍປະມານ 20 ປາຍກວ່າກິໂລພີ່ນ້ອງເອີຍເນາະ. ນີ້ ນານໆທີຈັ່ງໄດ້ເຂົ້າມາຫາທາງຄອບຄົວອ້າຍໝື່ນພີ່ນ້ອງເອີຍ. ບາງເທື່ອກະສອງສາມມື້ພີ່ນ້ອງເອີຍ. ມື້ອື່ນກະຊິໄດ້ເຂົ້າມາຊື້ເຂົ້າຂອງມາໃຫ້ທາງເອື້ອຍບຸນມີອີກພີ່ນ້ອງເອີຍ. ນີ້ ພາກັນກິນເຂົ້າກັບຫຍັງ? ກິນເຂົ້າແລ້ວບໍ່? ຍັງ. ບໍ່ໄດ້ກິນເຂົ້າເນາະ. ໂດຍ. ຖ້າຜົວໄປຫາກິນເນາະ. ໂດຍ. ຖ້າອ້າຍໝື່ນກໍໄປຫາກິນພີ່ນ້ອງເອີຍເນາະ. ເພິ່ນຖືມອງບໍ່ໄປ ຫຼື ໂດຍ ຖືແຫ? ມອງ. ຖືມອງ ມອງຄູ່ໃຈເພິ່ນຫັ້ນນະ. ໂດຍ. ໄປໄລ່ບໍ່ ຫຼືວ່າໄປໃສ່ໄວ້? ໃສ່ໄວ້. ໃສ່ໄວ້ພີ່ນ້ອງເອີຍເນາະ. ມື້ວານນີ້ເພິ່ນໄດ້ໄປຫາຢູ່ບໍ່ວານ? ໄປຫາກໍໄດ້ໜ້ອຍໜຶ່ງ. ພໍດີໄດ້ກິນເນາະ. ໂດຍ. ກໍດີກວ່າຢູ່ຊື່ໆເນາະ. ຫາກໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ມັນຢູ່ໃນຕິດແຄມເຊເນາະ ເຊໃຫຍ່ ເຊບັງຫຽງເນາະ. ອັນນ່າ ປົກກະຕິເຈົ້າໄປຕຶກເບັດບໍ່? ໄດ້ບໍ່ໄປຕຶກເບັດ? ບໍ່ນະ ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ໄປສິດບໍ່ ຫຼືໄປຫຍັງ? ບໍ່ປາກເນາະ. ເວົ້າລາວໄດ້ຢູ່ບໍ່? ບໍ່. ຮະ? ບໍ່ຄ່ອຍໄດ້ເນາະ. ພໍ່ກໍບໍ່ຢູ່ພີ່ນ້ອງເອີຍເນາະ. ຄົນເວົ້າລາວໄດ້ກໍບໍ່ຢູ່ບັດນີ້ພີ່ນ້ອງເອີຍ. ນີ້ແຫຼະ ບັນຍາກາດໃນເຮືອນເພິ່ນພີ່ນ້ອງເອີຍ. ເຮັດເຮືອນແລ້ວ ແລ້ວກໍສະບາຍຂຶ້ນແດ່ບາດນີ້ເນາະ. ທາງວາລະກໍລະຊິໄດ້ລໍຖ້າລົດຢູ່ພີ່ນ້ອງເອີຍ ລົດນ້ຳບາດານ ເພາະວ່າໄດ້ສັ່ງທໍ່ນຳຊຸມເພິ່ນພີ່ນ້ອງເອີຍ. ເພິ່ນວ່າອັນສອງສາມມື້ ຖ້າສອງສາມມື້ຍັງບໍ່ເຫັນຢູ່ພີ່ນ້ອງ ຍັງບໍ່ເຫັນມາຢູ່. ອົດເອົາກ່ອນເດີ. ໂດຍ. ແລກໆກໍວ່າຊິມາ ອັນນ່າ ເຈາະນ້ຳເນາະ ບາດານໃຫ້ທາງອັນຄອບຄົວຜູ້ໃຫຍ່ບ້ານທາງພຸ້ນແຫຼະພີ່ນ້ອງເອີຍ. ເພິ່ນກໍອັນບໍ່ມີນ້ຳ ສີ່ຫ້າຄອບຄົວບໍ່ມີນ້ຳໃຊ້ເພິ່ນວ່າເນາະ. ປ້າ ລູກສາວເພິ່ນກໍໄປຫາບນ້ຳມາໄດ້ພີ່ນ້ອງເອີຍ. ຫາບນ້ຳມາແລ້ວພຸ້ນ. ນີ້ພີ່ນ້ອງເອີຍ ຖືວ່າບໍ່ທຳມະດາເດ້ນີ້ເນາະ. ຫາບນ້ຳກໍໄດ້ເນາະ ລູກສາວເນາະ ໃຊ້ວຽກໄດ້ແຫຼະ. ເພິ່ນເຮັດແບບຊີ້ຄູ່ມື້ບໍ່? ໂດຍ. ອໍ ໄປຫາບນ້ຳມາເບິ່ງພີ່ນ້ອງເອີຍ. ຫັ້ນເດ້ ຂຶ້ນໄປໃສ່ແຫຼະ ບ່ອນເຮັດຢູ່ເຮັດກິນເພິ່ນພີ່ນ້ອງເອີຍ. ເຂົ້າທ່າຢູ່ພີ່ນ້ອງ. ເມື່ອຍບໍ່? ອະລໍ ອະລໍນີ້ມັນເປັນພາສາລຽກເນາະ. ໂດຍ. ອານາງເນາະ ແມ່ນບໍ່? ໂດຍ. ອານາງນີ້ຄືລູກສາວເນາະ. ໂດຍ. ອະລໍນີ້ ອະລໍນີ້ມັນເປັນແນວໃດ? ອະລໍນີ້ ອະລໍນີ້ລູກນ້ອຍເນາະ. ໂດຍ. ອະລໍນີ້ຄືແພງສຸດເລີຍນະພີ່ນ້ອງເນາະ. ໂດຍ. ພີ່ນ້ອງເອີຍ ອັນນັ້ນອານາງ. ພີ່ນ້ອງເອີຍ ໂຫ ເຂີນຄືກັນເນາະ ບິດແອວ ພຸ້ນ ພີ່ນ້ອງເອີຍ ໄປແລ້ວພຸ້ນເນາະ. ໄຄແນ່ບັດລູກເຕົ້າກໍໃຊ້ໄດ້ເນາະ. ໂດຍ. ມື້ນີ້ໄດ້ຫຍັງກິນມື້ນີ້ ກິນທ່ຽງ? ລໍຖ້າແຕ່ຕາໝື່ນແລ້ວມາເນາະ. ໂດຍ. ຕາໝື່ນໄປດົນເຕີບແລ້ວບໍ່? ບໍ່ ບໍ່ໄດ້ດົນ. ເນາະ ຊິໄດ້ກິນນຳເພິ່ນຢູ່ບໍ່ລະມື້ນີ້? ໂດຍ. ເນາະ ປົກກະຕິເພິ່ນໄປຕ້ອງໄດ້ກິນເນາະ. ຖືວ່າໂອເຄຢູ່ ໄດ້ກິນຢູ່ພີ່ນ້ອງເອີຍເນາະ. ມາບໍ່ທັນເພິ່ນພີ່ນ້ອງ ເພິ່ນໄປຫາຢູ່ຫາກິນ ເພິ່ນກໍຊວນມາຫຼິ້ນເຊຢູ່ເພິ່ນວ່າ. ໂດຍ. ນ້ຳມາກບໍ່ເຊ? ບໍ່. ບໍ່ເນາະ ຢ້ານວ່າຝົນຕົກເໜືອ ຢ້ານນ້ຳມາກເນາະ. ມື້ວານນີ້ຄືວ່າບ້ານເຈົ້າມີງານດອງບໍ່? ມີ. ມື້ວານນີ້ໃດ ນີ້ນະ? ມີ. ມີສອງບ່ອນ. ນີ້ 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 ໃນໂນນນີ້ນະ? ໂດຍ. ໄປຄືກັນບໍ່ເຈົ້າກະ? ບໍ່. ເຂົາບໍ່ໄດ້ເລົ່າເນາະ? ໂດຍ. ບໍ່ແມ່ນພີ່ນ້ອງເນາະ? ໂດຍ. ຄົນໃນໝູ່ບ້ານນີ້ຄືກັນບໍ່? ຄືກັນ. ຄືວ່າມາແຕ່ບ້ານນັ້ນແມ່ນບໍ່? ແມ່ນໝົດ. ພີ່ນ້ອງເອີຍ ແມ່ນເບິດເພິ່ນວ່າ ຄືວ່າໝູ່ບ້ານເພິ່ນນີ້ກະແປກເນາະ ໝູ່ບ້ານພວກນີ້ບໍ່ໄດ້ຢູ່ແບບວ່າລວມກັນເນາະ. ໂດຍ. ຢູ່ແບບວ່າເປັນຈຸບເປັນຈຸບ ແບບວ່າເປັນຈຸດເປັນຈຸດຫັ້ນນະ ຢູ່ຮຽງຢາຍກັນໄປພີ່ນ້ອງເອີຍເນາະ. ໂດຍ. ໄປ ແຕ່ວ່າຍັງເຂົ້າເປັນໝູ່ບ້ານດຽວກັນເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງໝູ່ບ້ານຊົນເຜົ່າບຣູເນາະ. ພີ່ນ້ອງກະຊິຢູ່ກັນແບບກະແຈກກະຈາຍ ບໍ່ໄດ້ຢູ່ເປັນກຸ່ມເປັນກ້ອນເນາະ. ໂດຍ. ເວລາເປັນວຽກເປັນງານນີ້ຈັ່ງໄດ້ໄປຫາກັນແມ່ນບໍ່? ໂດຍ. ນີ້ກະເປັນເນາະ ເລື່ອງລາວຂອງແຕ່ລະຄອບຄົວພີ່ນ້ອງເອີຍ. ຄືຄອບຄົວອ້າຍໝື່ນນີ້ກະໄດ້ຊ່ວຍເຫຼືອເພິ່ນເນາະ ກະຖືວ່າຄ່ອນຂ້າງຈະສົມບູນແຫຼະເນາະພີ່ນ້ອງເນາະ. ກະມີແຕ່ວ່າລໍແປງນ້ຳບາດານໃຫ້ເພິ່ນເທົ່ານັ້ນລະພີ່ນ້ອງເອີຍ. ທາງວາລະກະໄດ້ສັ່ງເອົາອັນນະ ຄືເປັນໄອ້ທໍ່ແປັບເນາະພີ່ນ້ອງ ເອົາມາໃຫ້ເພິ່ນເນາະ. ຍັງເນາະ ວາລະກະຍັງຊິໄດ້ຈ່າຍເງິນຄ່າທໍ່ແປັບເນາະ ແລ້ວກະເງິນທີ່ເຫຼືອກະຊິໄດ້ມອບໃຫ້ເພິ່ນຄືນເຂົ້າໄປເນາະ ວ່າຍັງເຫຼືອ 700,000 ພີ່ນ້ອງເອີຍເນາະ. ແຕ່ວ່າລໍທໍ່ແປັບນີ້ກະຍັງບໍ່ເຫັນມາຈັກເທື່ອ ອົດເອົາກ່ອນເດີ. ໂດຍ. ພີ່ນ້ອງເອີຍເນາະ ນັ້ນແຫຼະພີ່ນ້ອງເອີຍ ມາມື້ນີ້ກະບໍ່ພໍ້ເພິ່ນເນາະ ພໍ້ແຕ່ສາມແມ່ລູກ ສີ່ແມ່ລູກເນາະ. ທາງໃດຄືຕະຫວີຜົມຫຼໍ່ແທ້? ລູກຊາຍເພິ່ນກະຊິໄປລະພີ່ນ້ອງເອີຍ ຫວີຜົມເນາະ ໃຫຍ່ເປັນບ່າວແລ້ວເນາະ. ຖືວ່າຈັກໜ້ອຍກະໄດ້ເມຍແດ່ເນາະ ລູກຊາຍນີ້. ໂດຍ. ກຳລັງວອງພຸ້ນນະ. ພີ່ນ້ອງເອີຍ ໂອ້ ຊາວບ້ານກະມາແຕ່ຫາຢູ່ຫາກິນພີ່ນ້ອງ ພາຍກະຕອກກະຕາພຸ້ນ ນັ້ນນະ. ບາງຄົນເພິ່ນກໍໄປຫາຫາບນ້ຳພີ່ນ້ອງເອີຍ ບັກໄກໆເນາະ ຕອນວາລະເຂົ້າມາ ສົງໄສໄປຫາບນ້ຳກິນພີ່ນ້ອງເອີຍ. ແຖວນີ້ມັນຄ່ອນຂ້າງຈະຫານ້ຳກິນຍາກແດ່ເນາະ. ໂດຍ. ບາງຄົນກໍໄປຫາບນ້ຳກິນໄກເນາະ. ໄກ. ຊຸມເຈົ້ານີ້ໄປເອົາຢູ່ໃສນະ ນ້ຳກິນນີ້? ຢູ່ບ່ອນດຽວກັນທັງເຂົ້າໄປນີ້ບໍ່? ດຽວກັນນັ້ນແຫຼະ. ນະ ໄປຫາບມາຄືກັນບໍ່? ໂດຍ. ຈັກກິໂລນະ? ສອງສາມພຸ້ນແຫຼະເນາະ. ໂດຍ. ຍ່າງຈົນຂາລາພຸ້ນແຫຼະພີ່ນ້ອງເອີຍ ໄປເອົານ້ຳມາກິນເນາະ. ຍັງໄປຫາບນ້ຳຄືເກົ່າຄືເດີມພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຄອບຄົວອ້າຍໝື່ນກະໂອເຄລະສ່ຳນີ້ພີ່ນ້ອງເອີຍ. ທາງວາລະກະດີມົກດີໃຈນຳເນາະ ຕັ້ງແຕ່ວາລະເນາະ ຊ່ວຍເຫຼືອຄົນມາກະມີແຕ່ອ້າຍໝື່ນນີ້ແຫຼະ ເພິ່ນເຮັດເຮືອນ ເອງເປັນແດ່ພີ່ນ້ອງເອີຍ ແລ້ວກະສາມາດເຮັດເອງໄດ້ເນາະ. ງົບປະມານນຳເພິ່ນນີ້ກະເບິດບໍ່ຫຼາຍປານໃດພີ່ນ້ອງເອີຍ ເບິດຢູ່ປະມານໝ້ອງ 1,000 ນີ້ແຫຼະ 1,000 ໂດລາພີ່ນ້ອງເອີຍ. ແລ້ວກະເພິ່ນກະມີໄມ້ເກົ່າຂອງເພິ່ນແດ່ພີ່ນ້ອງເອີຍ ແລ້ວກໍຕໍ່ເຕີມເຂົ້າມາພີ່ນ້ອງເອີຍເນາະ. ແລ້ວກະ 1,000 1,000 ປາຍແຫຼະ ຄືເຈາະນ້ຳບາດານໃຫ້ເພິ່ນນຳແດ່ພີ່ນ້ອງເອີຍເນາະ. ຄອບຄົວອື່ນກະຄືວ່າແຫຼະ ບາງຄອບຄົວກະບໍ່ມີຜູ້ຊາຍພີ່ນ້ອງເອີຍ ມີແຕ່ຜູ້ຍິງ ເຮັດຫຍັງກະບໍ່ເປັນແດ່ເນາະ. ຄືຄອບຄົວສາວລີກະໄດ້ພີ່ນ້ອງເອີຍເນາະ ນ້ອງລິນດົງລິນດາກະລູກກຳພ້າພີ່ນ້ອງ ເຮັດຫຍັງກະຍັງບໍ່ຄ່ອຍເປັນເນາະ ຈຳເປັນຕ້ອງຈ້າງສາກຈ້າງຫຍັງເນາະ. ແຕ່ວ່າອ້າຍໝື່ນນີ້ເພິ່ນກະເປັນລູກຜູ້ຊາຍ ເປັນຫົວໜ້າຄອບຄົວ ເພິ່ນກະສາມາດເຮັດເອງໄດ້ເນາະ ກະພາລູກພາເມຍເຮັດເພິ່ນກະໄດ້ເນາະ. ໂດຍ. ເອົ້າ ທາງວາລາກະຊິໄດ້ຂໍຕົວກັບກ່ອນພີ່ນ້ອງເອີຍ ມັນຄ່ຳແລ້ວພີ່ນ້ອງເອີຍ ຊິເຂົ້າໄປແວະທາງອັນເອື້ອຍບົວສີຕໍ່ພີ່ນ້ອງເອີຍເນາະ. ເອົ້າ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່. ເອົ້າ ບາຍບາຍ.